ນ້ຳປາແດກທີ່ວ່ານິທານລາວຕົ້ມຮຽບຮ້ອຍເນາະ. ອັນນີ້ໝາກເຜັດກັບອັນຫອມບົ່ວແດງເນາະ ຈີ່ແລ້ວເນາະ. ໂຕນີ້ເປັນ ເຮັດຊຸບຜັກລວມເດີ. ນີ້ ມີຫຼາຍຢ່າງ ມີຜັກແວ່ນແດ່ນີ້ ມີຜັກແວ່ນ ຜັກຄາດແດ່ ແລ້ວກໍຜັກການຈອງ ຜັກບົງເນາະ ປົນກັນເລີຍ ລວມມິດເນາະ. ອັນນີ້ນ້ຳປາແດກ ນ້ຳປາແດກທີ່ວ່ານິທານລາວຕົ້ມຮຽບຮ້ອຍເນາະ. ອັນນີ້ໝາກເຜັດກັບອັນຫອມບົ່ວແດງເນາະ ຈີ່ແລ້ວເນາະ. ໂຕນີ້ເປັນຂ່າເດີ ຂ່າອ່ອນເນາະ. ອັນນີ້ແມ່ນຫົວກະທຽມ ເອົາມາຕຳໃສ່ກັນເລີຍເນາະ. ມື້ນີ້ບໍ່ມີອັນນ່າ ບໍ່ມີໝາກງາເນາະ ບໍ່ມີໝາກງາ ບໍ່ໄດ້ໃສ່ເນາະ. ອັນນີ້ໝາກເຜັດຜົງເນາະ ໝາກເຜັດຜົງ ເຮົາຊິໃສ່ກໍໃສ່ເນາະ ເພີ່ມຄວາມເຜັດ. ເອົາ ມາເລີ່ມເຮັດກັນເລີຍ. ຕຳຂ່າໃສ່ນຳເນາະ. ຂ່ານີ້ຈະຫອມ ຂ່າອ່ອນ. ອັນນີ້ບໍ່ໄດ້ໃສ່ໝາກງາເດີ ໃສ່ຂ່າ ບໍ່ມີໝາກງາ ໝາກງາເບິດ ກໍເລີຍໃສ່ຂ່າ. ຕ້ອງພິຖີພິຖັນເນາະ ແບບທຳມະຊາດ ທຳມະຊາດ. ນ້ຳປາແດກໃສ່ໄປເລີຍເນາະ ໃສ່ຖົງຢາງໃສ່ມືກ່ອນເນາະ ຢ້ານແສບມື. ຖ້າບໍ່ໄດ້ມີອັນຖົງມືຢ່າງດີກໍໃສ່ຖົງມືເນາະ. ອັນນີ້ບໍ່ມີຖົງມືໃສ່. ຄົນໃຫ້ເຂົ້າກັນດີໆ ແລ້ວກໍຊີມເບິ່ງເນາະ ບໍ່ພໍຫຍັງກໍຕື່ມ. ບໍ່ທັນໄດ້ໃສ່ແປ້ງນົວກໍແຊບລະ. ໃສ່ນ້ຳປາໜ້ອຍໜຶ່ງ ນ້ຳຈາງ. ເຜັດປົງລົງ ເຜັດຄັກ ເຜັດແຊບດີ. ແລ້ວເດີ ຊຸບຜັກແຊບໆ ມາກິນນຳກັນບາດນີ້ ແຊບໆເລີຍບາດນີ້. ມີຂ່າອ່ອນ ຫອມຂ່າອ່ອນ. ນົວນ້ຳປາແດກເນາະ. ຄລິບນີ້ມາຮອດນີ້ກໍຂໍລາໄປກ່ອນເດີພີ່ນ້ອງເດີ. ນິທານລາວຊິໄປກິນຫຼັງໄມຕໍ່ເນາະ. ຂອບໃຈຫຼາຍໆ ບາຍບາຍ.